ທາງເຈົ້າບ່າວເຈົ້າສາວ. ນີ້ຄືຂ້າມຫ້ວຍຂ້າມຮ່ອງນີ້ແຫຼະ. ເພິ່ນເມື່ອຍທຸກຄົນເອີຍ. ເມື່ອຍເນາະ. ເມື່ອຍ ເມື່ອຍ ເພິ່ນເຖົ້າແລ້ວ. ຍັງອີກ 20 ນາທີ ແລ້ວກໍຍັງ 19 ນາທີ ແລ້ວເຂົາເຈົ້າຈະເຂົ້າໝູ່ບ້ານເລີຍນະ. ຈົບໄປໜຶ່ງເພງ ຕອນນີ້ເຂົາເຈົ້າກໍພາເຈົ້າບ່າວເຈົ້າສາວຂຶ້ນເທິງເຮືອນເລີຍ. ຈ້າຈຸໂດຍ. ໂອ້ ເກີບຫຼານສາວກູ ປາດໂທ້ ເມຍນ້ອຍບໍ່? ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເດີ. ຕອນນີ້ກໍຕອນເຊົ້າທຸກຄົນເດີ 6 ໂມງເຄິ່ງ. ເອົາ ຕອນນີ້ບ່າວເຄກໍໄດ້ເດີນທາງມາແຕ່ໝູ່ບ້ານບ່າວເຄນະ. ເອົາ ທຸກຄົນເອີຍ ກໍຄືວ່າແຫຼະ ຫ່າງຈາກໝູ່ບ້ານບ່າວເຄກໍຫຼາຍກິໂລ ໜ້າຈະແມ່ນ 4-5 ກິໂລແມັດ 4-5 ຫຼັກນີ້ແຫຼະທຸກຄົນ. ຕອນນີ້ກຳລັງຊິມຸ່ງໜ້າເຂົ້າສູ່ໝູ່ບ້ານທີ່ກຳລັງຈະມີງານແຕ່ງທຸກຄົນເອີຍ. ມື້ນີ້ເປັນມື້ທີສອງ. ສຳລັບວິດີໂອກ່ອນ ບ່າວເຄໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ ເຂົາເຈົ້າໄດ້ຟ້ອນລຳວົງອີ່ຫຍັງໃນຍາມກາງຄືນນະ. ແຕ່ວ່າຕອນນີ້ກະຊິມາໃຫ້ທຸກຄົນໄດ້ເບິ່ງເຂົາເຈົ້າສອງນາງອີ່ຫຍັງ ກະຖືວ່າຊ່ວງນີ້ນະ ລະດູນີ້ກຳລັງມີງານແຕ່ງເລີຍທຸກຄົນເອີຍ. ເອົາ ຜູ້ ສຽງເພງສຽງຫຍັງກຳລັງຕຶມໆຢູ່ນະ ກຳລັງຍ່າງເຂົ້າໝູ່ບ້ານເລີຍຕອນນີ້ນະທຸກຄົນເອີຍ. ອາກາດເຢັນຊ່ວງນີ້ ເຈົ້າໜ້າຈະເປີດເພງເປີດຫຍັງ. ນີ້ເຂົາເຈົ້າກໍໜ້າຈະພຸ້ນແຫຼະ. ໄປເດີ ເອົາ ເຈົ້າທັກທາຍກັນເດີທຸກຄົນ. ເປະ ເປະ ເປາະອັນນີ້ ພຸ້ນແຫຼະນະ. ເຮືອນເຈົ້າບ່າວກໍໜ້າຈະຢູ່ບ້ານລະອໍ ຫຼືວ່າຢູ່ບ້ານບ່າວເຄທຸກຄົນເອີຍ. ອັນນີ້ແມ່ນທາງເຮືອນຝ່າຍເຈົ້າສາວ ຈະແມ່ນຢູ່ບ້ານໜາຫົວນ້ຳ ກະເມືອງເຊໂປນດຽວກັນເລີຍ ຫ່າງຈາກກັນກະປະມານ 4 ກິໂລແມັດ ຫຼືວ່າ 5 ກິໂລແມັດແຫຼະທຸກຄົນເອີຍ. ເອົາ ຕອນນີ້ເຂົາເຈົ້າກໍຫຼັ່ງໄຫຼກັນເຂົ້າໄປພຸ້ນແຫຼະ ເຂົ້າບ້ານພຸ້ນແຫຼະ. ນີ້ ຈຸນີ້ກໍໜ້າຈະໄປງານດອງທາງຝ່າຍເຈົ້າບ່າວເລີຍ ເມື່ອກີ້ວ່າ ຜູ້ ເອົາ ທຸກຄົນເອີຍ ໜ້າຈະເຂົ້າຮອດໝູ່ບ້ານແລ້ວຕອນນີ້ໄດ໋ທຸກຄົນເອີຍ. ຜູ້ ນະ ນັ້ນແຫຼະ ເຮືອນທີ່ມີງານແຕ່ງກໍໜ້າຈະເຮືອນຫຼັງນັ້ນແຫຼະ ມີສຽງເພງສຽງຫຍັງຢູ່ທຸກຄົນເອີຍ. ໂປ ຣາວະ ຜູ້ ໜ້າຈະເຂົ້າບ້ານລະອໍພຸ້ນແຫຼະນະ. ເອົາ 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 ຜູ້ ເຮືອນທີ່ມີງານແຕ່ງໜ້າຈະເຮືອນຫຼັງນັ້ນເລີຍ. ໂອ້ ທຸກຄົນເອີຍ ເຈົ້າກຳລັງເປີດເພງເປີດຫຍັງຢູ່ຊ່ວງນີ້ນະ. ກາງຄືນກໍເຂົາເຈົ້າໜ້າຈະຮອບລຳວົງສາມັກຄີອີ່ຫຍັງນະ. ໃນວິດີໂອກ່ອນມັນຕ້ອງມີດອກທຸກຄົນເອີຍ ບ່າວເຄກໍຖ່າຍໃຫ້ທຸກຄົນໄດ້ເບິ່ງດອກໃນຍາມກາງຄືນນະ. ເຂົາເຈົ້າມາຟ້ອນລຳວົງສາມັກຄີອີ່ຫຍັງເລີຍຢູ່ຈຸດນັ້ນ. ແຕ່ວ່າຊ່ວງນີ້ບ່າວເຄກໍຊິຍ່າງເຂົ້າໝູ່ບ້ານແລ້ວທຸກຄົນເອີຍນະ. ຕອນເຊົ້າເລີຍຕອນນີ້. ຕ້ອງໄດ້ເຂົ້າຮ່ວມ ມັນຍັງດັ້ງເດີມ ຍັງອະນຸລັກປົກປັກຮັກສາໄວ້ເດ້. ອັນນີ້ເປັນຂອງລວມເດ້. ຕ້ອງຈົດເດ້. ເອົາ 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 ມັນຍັງມີເຂົ້າລວມເຂົ້າຫຍັງຢູ່ໃນໝູ່ບ້ານເຂົາເຈົ້າທຸກຄົນເດ້. ເອົາ ໝ່ອງເກົ່ານະ. ກຳລັງຊິມຸ່ງໜ້າເຂົ້າຈຸດນັ້ນ ໄປຊາກພາວເວີແບັງປະໄວ້ຢູ່ໃນເຮືອນອ້າຍເພິ່ນເດ້ທຸກຄົນເອີຍ. ທາງພຸ້ນກະໜ້າຈະຊົນລະວົນກັນເຮັດຢູ່ເຮັດກິນເດ້ ແບ່ງຊີ້ນແບ່ງຫຍັງເດ້ ຄືກະຖືກຢູ່. ບ່າວເຄກະບໍ່ໄດ້ເຂົ້າໄປພຸ້ນດອກທຸກຄົນ ກໍເນື່ອງຈາກວ່າອັນນັ້ນທຸກຄົນເອີຍ ສຽງເພງຫຼາຍ ສຽງຕູ້ສຽງຫຍັງຫຼາຍນະ. ສຽງລົບກວນຫຼາຍກໍໜ້າຈະບໍ່ໄດ້ເຂົ້າແລ້ວ. ໂອ້ໂຫ ໜາວ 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 ໜາວ. ປວນເດ້ ສະເດົານີ້ບໍ່? ປະແຫຼະບໍ່ ອັນນີ້ປະຣາ. ໂອ້ ໂອ້ ນີ້ຜູ້ສາວ ບວນສະເດົານີ້ແມ່ນບໍ່? ເດີເພງເດີບວນ ເພງແດນ. ນີ້ແຫຼະ ເຂົາເຈົ້າທີ່ຫຼິ້ນງານດອງມື້ຄືນ ຮົ້ວຕິດອງໃນເຮືອນ ຮົ້ວ 10 ໂມງກໍຢູ່ ໂບດເບຍ ງວຍເບຍເພິ່ນກີ້ ຕະຮົ້ວໂຕຕະເຣງ ເຄື່ອງສຽງມັນບໍ່ແຮງ. ສຽງວ່າຢ່າໄປໂຕແຕ່ເມືອງເດ້. ເອົ້າ ກິນແຕ່ເມືອງແຕ່ແຫຼະ. ເອົາ ທຸກຄົນເອີຍນະ ໄດ້ທັກຖາມນ້ອງໆ ຫຼືວ່າຫຼານສາວບ່າວເຂເອງນະ ຢູ່ຈຸດໆນີ້ມີແຕ່ຫຼານສາວບ່າວເຂເລີຍທຸກຄົນເອີຍ. ທາງພຸ້ນເຂົາເຈົ້າກະມາຮອດຕອນເຊົ້າ ເຂົາເຈົ້າກະເວົ້າພື້ນການຫຼິ້ນດອງ ຫຼືວ່າການຟ້ອນ ການຫຍັງໃນຍາມກາງຄືນ ໃນວິດີໂອກ່ອນນັ້ນແຫຼະທຸກຄົນ. ບ່າວເຂໄດ້ຖ່າຍໃຫ້ເຂົາເຈົ້າໄດ້ ໃຫ້ທຸກຄົນໄດ້ເບິ່ງນະ. ເຂົາເຈົ້າໄດ້ຟ້ອນໃນຍາມກາງຄືນໃນວິດີໂອກ່ອນ ເຂົ້າໄປເບິ່ງເລີຍທຸກຄົນເລີຍນະ. ນີ້ແຫຼະ ຈຸດໆນີ້ແຫຼະທີ່ເຂົາໄປຟ້ອນ. ຕອນນີ້ບ່າວເຂມາຟິງໄຟຢູ່ຈຸດນີ້ນະ ມັນອາດຈະໜາວແດ່ໃນຍາມຕອນເຊົ້າທຸກຄົນເລີຍນະ. ເຂົາເຈົ້າມາບ່ອນເຂົາເຈົ້າອັນຕົ້ມໝາກສາລີອີ່ຫຍັງໄດ້ແຖວໆນີ້. ນີ້ເດ້ ເປືອກໝາກສາລີທີ່ເຂົາເຈົ້າແກະ ເພາະວ່າເຈົ້າຂາຍ. ນີ້ລູກຄ້າເຂົ້າມາຊື້ເຈົ້າ ອາຈານເຈົ້າ ເບຍລຶ. ໂອ້ ທຸກຄົນເອີຍ ມື້ນີ້ຊິເຂົ້າໂຮງຮຽນບໍ່? ໂດຍ. ໂອ້ ທຸກຄົນເອີຍ ມື້ນີ້ເປັນມື້ວັນຈັນແລະ ຫຼານສາວເພິ່ນກຳລັງຊິກຽມຊຸດກຽມຫຍັງ ອາບນ້ຳອາບຫຍັງນະ ຊິເຂົ້າໂຮງຮຽນ. ຕອນນີ້ກຳລັງເອົາຜັກ ທຸກຄົນເອີຍ ເອົາ ຜັກກະງາມຢູ່ເດ້ ມີໝາກແຕງໝາກຫຍັງຢູ່ ກຳລັງປູກ ກຳລັງເປັນເລີຍ. ເຂົາເຈົ້າມີນ້ຳອຸດົມສົມບູນຢູ່ນະ ນ້ຳຕ້ອງໄດ້ສູບມາ ໄດ້ດູດມານ້ຳເຊພຸ້ນນະ. ແລ້ວມາ ນີ້ ຜັກກາດກະ ຊ່ຳນີ້ກະກິນແຊບ ພໍດີແຊບເລີຍຊ່ຳນີ້ທຸກຄົນເອີຍ. ກຽມຊຸດແຕ່ເຊົ້າເລີຍ. ເຮໂມງເຈີມາໃນກາເປົາໂຮງຮຽນ. ວ້າວ ຊິໄປຫາໝູ່ ຊິໄປໂຮງຮຽນແລ້ວທຸກຄົນເອີຍ ຊິເຂົ້າໂຮງຮຽນນະ. ມື້ນີ້ເປັນມື້ວັນຈັນ ວັນທຳອິດຂອງອາທິດເລີຍ. ນ້ອງໆເພິ່ນກຳລັງກະກຽມ ຊິເຂົ້າໂຮງຮຽນບໍ່? ຊິໄປໂຮງຮຽນບໍ່? ແມ່ນ. ໂອ້ ທຸກຄົນເອີຍ ກຳລັງກະກຽມຊຸດເລີຍ ສິ້ນກະງາມ. ເອົາ ມື້ນີ້ວັນຫຍັງມື້ນີ້ ຮູ້ບໍ່? ໂອ້ ວັນຫຍັງ? ວັນຈັນ. ເອົາ ມື້ນີ້ເປັນມື້ວັນຈັນ. ໄດ້ຟ້ອນລຳວົງບໍ່ມື້ຄືນນີ້ບໍ່? ບໍ່. ຄິດວ່າໄດ້ຟ້ອນນຳຜູ້ບ່າວ. ມີຜູ້ບ່າວແລ້ວ ບໍ່ມີເນາະ. ອ້າວ ທຸກຄົນເອີຍ ຍັງຮຽນນ້ອງເພິ່ນ ຍັງອີກ 2 ປີຈະໄດ້ເປັນສາວ. ຍັງອີກ 2 ປີກໍຈະມີຜູ້ບ່າວແຫຼະ ເປັນສາວແລ້ວ ຍັງອີກ 2 ປີກໍຈະໃຫຍ່ເປັນສາວແລ້ວເດ້. ເອົາ ກຳລັງຖ້າໝູ່ເນາະຕອນນີ້. ເອົາ ທຸກຄົນເອີຍ ນີ້ແຫຼະບັນຍາກາດໃນຍາມຕອນເຊົ້າທີ່ໝູ່ບ້ານທີ່ກຳລັງຈະມີງານແຕ່ງ ຫຼືວ່າໝູ່ບ້ານທີ່ບ່າວເຄເຄີຍມາເລີຍທາງພຸ້ນເນາະ. ຄົນແຂກມາກັນຫຼາຍເດ້. ເອົາ ນີ້ນ້ອງປະຈຳໃນບ້ານ ບ້ານນາຫົວນ້ຳເພິ່ນເດີ ປະກາດເດີ ນີ້ເດີ ອັນນີ້ຄົນມົວນີ້ ບອກ. ເຂົາເຈົ້າຊິລອບລຳວົງໃນຍາມຕອນເຊົ້າເດ້. ເອົາເດີ ເອີ ເມຍຫຼວງ ເມຍຫຼວງ ເອົາເດີ ເອົາ ເຊີນເດີ ທາງອັນຫົວໜ້າໃຫຍ່ເຮົາເນາະ ເອົາ ທາງເຈົ້າບ່າວເຈົ້າສາວ ເອົາ ຜູ້ຂໍຮັບແທນມາເຖິງເນາະ. ອັນນີ້ບໍ່ແມ່ນຄວາມສຸກທຳມະດາ ເອົາຄວາມສຸກແບບງານນີ້ ແບບບໍ່ແມ່ນ ເອົາ ຂໍເຊີນເດີ ທາງອັນເຈົ້າບ່າວເຈົ້າສາວເດີ ຜູ້ຂໍຮັບແທນເນາະ. ອ້າວ ດຽວໆ ໃຫ້ເຈົ້າລະບຽບເນາະ ກ່ອນຈະມັນ ອັນນີ້ ເຈົ້າສວຍເນາະ. ເຊີນເລີຍ ເຊີນເລີຍ ເຊີນເລີຍ. ເອົາ ເອົາ ເອົາ. ນ້ອງ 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 ເຈົ້າຕ້ອງໄດ້ປ່ຽນເພງໃໝ່ເລີຍ. ເອົາ ທຸກຄົນເອີຍ ຫຼັງຈາກທີ່ເຂົາເຈົ້າຟ້ອນລຳວົງສາມັກຄີໃນຍາມຕອນເຊົ້ານະ ຕອນນີ້ເຂົາເຈົ້າກໍພາກັນຍ່າງ ໂອ້ ຄົນໂຄດຫຼາຍເລີຍເດ້. ໃນລະຫວ່າງທາງການຍ່າງກໍປະມານ 4 ຫຼັກ ຫຼືວ່າ 4 ກິໂລແມັດນີ້ແຫຼະທຸກຄົນເອີຍ ຕ້ອງໄດ້ຍ່າງເອົາດ້ວຍຕີນເລີຍກໍວ່າໄດ້. ບ່າວເຄຕ້ອງໄດ້ຍ່າງກ່ອນນະ. ມາເດີ ມາເດີ ມາເດີ. ຢາກໄວໆ ເຕາະຕົວນີ້ ເຕາະວິນແລະ ແຕງກວຍ ຕ້ອງວິນ. ຕ້ອງວິນແລະ ກວຍທາງຕະຢາ. ເຂົາເຈົ້າໄປກັນຫຼາຍ ໄປກັນທັງໝູ່ບ້ານເລີຍ. ໂອ້ ນີ້ມີຜູ້ສາວ ມີແຕ່ຜູ້ງາມໆເລີຍທຸກຄົນເອີຍ. ປາໂຕ ນີ້ ເອົາ ບ່າວສາລີ ໂອ້ ຄວາມງາມນະ ມາທຸກງານເລີຍ. ເອົາ ໂອ້ ຕະແຫຼະເດ້ ໂບນບໍ່ ອະຍະເລີຍ. ໂອ້ ຜູ້ສາວ ປະຊ່ວຍເດ້ ປະລວະຕະເວັນອອນຈີລົດບໍ່? ຕ້ອງໄດ້ຂ້າມຫ້ວຍຂ້າມຮ່ອງເພື່ອຊິຮອດໝູ່ບ້ານໄດ້ທຸກຄົນເອີຍ. ຫ່າງຈາກໝູ່ບ້ານນີ້ກໍປະມານ 4 ກິໂລ. ນີ້ຄືຂ້າມຫ້ວຍຂ້າມຮ່ອງນີ້ແຫຼະ. ຜູ້ເຈົ້າບ່າວໜ້າຈະຍ່າງໄປກ່ອນ. ໄອດີ ນີ້ຜູ້ສາວເຫັນເຮົາໄປແລ້ວ ປ້ອນຊ່ວຍແດ່ນີ້ ປ້ອນດອງ ບວນໃນເທີກີນີ້ນະ. ໂອ້ ນ້ອງເພິ່ນ ເອົາ ໄປແລ້ວປະໂລະລະ ໄປແລ້ວກໍໄປປະໂລະໄປຮັບໂຕນ. ເອົາ ຢ່າໃຫ້ດາ ປະກະຈູນະ ປະໂລະ ປະສວຍແມ່ນ. ໂອ້ ຍ່າງຄືເກົ່າ ນ້ອງເພິ່ນວ່າ. ເອົາ ໂອ້ຍ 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 ສະລີ ເລີຍ ມີແຕ່ເດີລະກວຍແມ່ນບໍ່? ລະກວຍແມ່ນໄປຈີທີ່ລົດລະ ຫຼາຍລະກວຍເອີຍ. ເອົາ ສະລີ ລະກວຍແມ່ນໄປຈີທີ່ລົດແມ່ນຕົວເດີງບໍ່? ທຸກຄົນເອີຍ ບ່າວສາລີເພິ່ນ ລົດ ມັນຕ້ອງໃຊ້ເວລາໃນການຂີ່ລົດ ກໍມັນຍາກເດ້ທຸກຄົນເອີຍ. ຖ້າວ່າໄປສອງຄົນກໍບໍ່ງ່າຍຢູ່. ຜູ້ສາວ ນີ້ລະກວຍໄປຈີ່ທີ່ລົດ ນີ້ ເມຍບ່າວສາລີ ອະຍະ ທຸກຄົນເອີຍ. ໄປ ໄປນີ້ ເບິດເລີຍ. ວ້າວ ເອົາ ເອົາວ່າຂັບເຄື່ອນການລົດນີ້ແຫຼະ. ເບິ່ງ ເບິ່ງ ເອົາ ຕອນນີ້ໄດ້ຂ້າມຫ້ວຍຈຸນາງກະວິດແລ້ວ. ໂອ້ ຊິນາງກະໂມດຢາເອີຍ ເສຍດາຍຜູ້ສາວທີ່ຍ່າງແລ້ວທຸກຄົນເອີຍ. ຈີ ຈີ ກຸຍກຸຍ ໂອ້ ທຸກຄົນເອີຍ ເອົາ ໄປ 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 ພາກັນຍ່າງແບບນີ້ແຫຼະ 4 ກິໂລແມັດໃນໄລຍະທາງການຍ່າງທຸກຄົນເອີຍ. ນີ້ຄືການສ່ອງນາງຢູ່ໃນໝູ່ບ້ານຊົນນະບົດ ສປປ ລາວນະ ຫຼືວ່າງານແຕ່ງງານຢູ່ໃນ ສປປ ລາວ. ປູ້ ປາໂຕ ຄວັນກຸ້ມໆຢູ່. ເອົາ ທຸກຄົນເອີຍ ເຂົາເຈົ້າໜ້າຈະຍ່າງກ່ອນນະ ບ່າວເຄກະຂີ່ມໍເຕີໄຊກັບພໍ່ເຖົ້າເພິ່ນຢູ່ຂ້າງຫຼັງນີ້ນະ ກຳລັງຂີ່ມໍເຕີໄຊເລີຍ. ເຂົາເຈົ້າຜູ້ສ່ອງນາງໜ້າຈະພຸ້ນ ໄປກ່ອນພຸ້ນແຫຼະ. ຍັງອີກ 2-3 ກິໂລແມັດເພື່ອຊິຮອດໝູ່ບ້ານ ເພື່ອຊິຮອດໝູ່ບ້ານເຈົ້າບ່າວເດ້ທຸກຄົນເອີຍ. ຕອນນີ້ມີພໍ່ເຖົ້າຂີ່ຫຼັງນຳກັນນະ ເພິ່ນເມື່ອຍທຸກຄົນເອີຍ. ເມື່ອຍເດີ ເມື່ອຍ ເມື່ອຍ ເພິ່ນເຖົ້າແລ້ວ ເພິ່ນວ່າ ໂອ້ຍ ຫຼານເອີຍ ຂີ່ນຳແດ່. ເອົາ ໄປ ໄປຂີ່ ຄ່ອຍໄປຄ່ອຍນັ້ນແຫຼະ ຄ່ອຍຍ່າງ. ເອົາ ເອົາ ອົດທົນເດ້ ຄ່ອຍໄປຄ່ອຍຍ່າງນະ. ດຽວເຮົາໄປ ຄ່ອຍໄປຕາມຫຼັງນີ້ແຫຼະນະທຸກຄົນເອີຍ. ເອົາ ທຸກຄົນເອີຍ ຜ່ານໄປນະ ຈະ 5-6 ນາທີນະ ຕອນນີ້ເຂົາເຈົ້າກໍຫາກໍຮອດເຄິ່ງທາງເລີຍຕອນນີ້. ຜູ້ ອາດຈະແມ່ນຢູ່ເທິງພຸ້ນແຫຼະ ຄົນທີ່ມາສ່ອງນາງກໍໜ້າຈະແມ່ນປະມານ 50 ຄົນ. 50 ຄົນເນາະ ພໍ່ເຖົ້າເນາະ. 50 ຄົນທຸກຄົນເອີຍ. ຜູ້ ປາໂຕ ສ່ຳນັ້ນແຫຼະ ໜ້າຈະພຸ້ນເລີຍເຂົາເຈົ້າ ແນວຕະເບາະເດີ. ເຂົາເຈົ້າບໍ່ໄດ້ໄປຫຼາຍດອກ. ໂອ້ ໂຕ ມາຮອດນີ້ກໍຖືວ່າໜ້າຈະເຄິ່ງທາງແລ້ວທຸກຄົນເອີຍນະ. ຜູ້ ນີ້ແມ່ນທົ່ງນາທາງເຂດໝູ່ບ້ານບ່າວເຄເລີຍແຖວນີ້ນະ. ຍັງອີກ 2 ກິໂລ ມັນໜ້າຈະຮອດພຸ້ນເລີຍ. ເອົາ ຜ່ານໄປເປັນ 5-6 ນາທີ ຫຼືວ່າ 10 ນາທີ ຕອນນີ້ບ່າວເຄກະເຂົ້າຮອດໝູ່ບ້ານເຈົ້າບ່າວແລ້ວເດ້ທຸກຄົນ. ມາກັບຫຼານສາວນີ້ ເຂົ້າຮອດໝູ່ບ້ານ ເຂົ້າຮອດໝູ່ບ້ານເຈົ້າບ່າວແລ້ວ ແລ້ວກະຊິພາທຸກຄົນໄປເບິ່ງນາງ. ຜູ້ເຂົາເຈົ້າຕ້ອງໄດ້ຢູ່ນອກບ້ານເດ້ທຸກຄົນ ເຂົ້າບ້ານບໍ່ໄດ້ເດ້. ຖ້າເຂົາເຈົ້າຈຳຮີດຈຳຄອງ ເຂົາເຈົ້າຈຶ່ງໄດ້ເຂົ້າບ້ານໄດ້. ຕອນນີ້ເຂົາເຈົ້າຍັງເຂົ້າບ້ານບໍ່ໄດ້ທຸກຄົນ. ໂອ້ ຜູ້ຢູ່ພຸ້ນແຫຼະ ເຢີມຳເຢີ ເຢີ. ນີ້ ມາກັບຫຼານສາວ. ໂອ້ ໄປ ໄປ ໄປ. ເອົາ ເອົາ ເຂົາເຈົ້າໜ້າຈະຢູ່ນອກບ້ານແບບນີ້ໄດ໋ ເຂົາເຈົ້າ. ອັນນີ້ເປັນໝູ່ເຈົ້າບ່າວ ຫຼືວ່າເຈົ້າບ່າວປອມ ຕ້ອງໄດ້ນຸ່ງເສື້ອແບບນີ້ແຫຼະ. ເອົາ ທຸກຄົນເອີຍ ເອົາ ເອົາ. ໄປ ໄປ ເອົາ ທຸກຄົນເອີຍ ມາຢູ່ຈຸດໂຮມບ່ອນໂຮງຮຽນ ແລະ ພາກັນຖ່າຍຮູບຖ່າຍຫຍັງເດ້ນະ ຕາມພາສາຂອງຜູ້ສາວເດ້ທຸກຄົນເອີຍ. ເອົາ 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 ຖ່າຍຮູບຖ່າຍຫຍັງໄດ້ທຸກຄົນເອີຍຕອນນີ້. ໂອ້ ເອົາ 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 ຕ້ອງໄດ້ພັກ. ເຮົາໜ້າຈະພັກປະມານ 30 ນາທີ ຖ້າໃຫ້ເຂົາເຈົ້າບອກເຈົ້າຂອງເຮືອນກ່ອນ ຫຼືວ່າຈຳຮີດຈຳຄອງອີ່ຫຍັງ ຈຳຜີອີ່ຫຍັງ ບົ່ງບອກຜີໄດ້ທຸກຄົນເອີຍ. ຜູ້ ມັນໜ້າຈະປະມານ 400 ແມັດຈຶ່ງຮອດເຮືອນ 400 ແມັດຈຶ່ງຮອດເຮືອນເຈົ້າບ່າວເລີຍກໍວ່າໄດ້. ຕອນນີ້ກໍນັ່ງຈຸດນີ້ກ່ອນ ເພາະວ່າໝູ່ບ້ານເຂົາເຈົ້າເປັນໝູ່ບ້ານທີ່ກວ້າງທີ່ສຸດເລີຍ. ປາໂຕ ນີ້ບ່າວສາລີເພິ່ນກໍຈະຖ່າຍຮູບໃຫ້ເຈົ້າສາວເລີຍ. ເອົາ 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 ສາລີໄປຫຼິ້ນກວຍໄໝ? ເອົາ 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 ແມ່ໃຫຍ່ໂດຍບໍ່? ໂອ້ຍ ທຸກຄົນ ໄປແຫຼະໄໝ? ແຫຼະໄປຢ່າປາຕາ. ເອົາ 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 ປູນີ້ ເຂົາເຈົ້າພາກັນຖ່າຍຮູບ. ຜູ້ສາວຂ້ອຍ ແມ່ນບໍ່? ຜູ້ສາວບ່າວສາລີເດ້ ເພິ່ນວ່າ ທຸກຄົນເອີຍ. ແມ່ນເບິດເລີຍບໍ່? ສີ່ຄົນຜູ້ສາວ. ເອົາ ທຸກຄົນເອີຍ ຍາກເລີຍນີ້. ໂອ້ ນີ້ເທື່ອບໍ່? ຮັກກະໝາທຸກຄົນເອີຍ. ປາໂຕ ມັນໜ້າຈະຮ້ອນເລີຍ ຜິວພັນເຂົາເຈົ້າ. ນີ້ຜູ້ສາວນ້ອຍ ແລະ ເອົາ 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 ທຸກຄົນເອີຍ ຫາເຫຍື່ອງ ຫາເຫຍື່ອງໃສ່ຜູ້ສາວນະ ແຕ່ອວຍ ເຮົາຈະອວຍກ້ອງທາງໃດ ຈະເຫັນແຕ່ຜູ້ສາວເບິດເລີຍງານນີ້ທຸກຄົນເອີຍ. ເອົາ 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 ເຈີ ບິງ ຖ່າຍອີກຍັງ 20 ນາທີ ແລ້ວເຂົາເຈົ້າຈຶ່ງເຂົ້າໝູ່ບ້ານເລີຍທຸກຄົນ. ຕອນນີ້ກະເຂົ້າໝູ່ບ້ານຍັງບໍ່ໄດ້ນະ. ປົກກະຕິອັນນີ້ກໍຄືເຈົ້າຍັງປົກປັກຮັກສາຮີດຄອງປະເພນີຂອງຄົນຊົນເຜົ່າເດີທຸກຄົນເອີຍ. ຖ້າວ່າມາຈຸດນີ້ກໍຕ້ອງໄດ້ມາຢູ່ນອກໆບ້ານກ່ອນນະ. ເຂົາເຈົ້າຈະໄປເສີບນ້ຳເສີບຫຍັງ. ເອົາ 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 ທຸກຄົນເອີຍ ເອົາ ຢູ່ນີ້ແຫຼະ ໂອເຄ. ໃຫ້ທຸກຄົນໄດ້ເບິ່ງນະ ຍັງອີກ 20 ນາທີ ແລ້ວກໍຍັງ 19 ນາທີ ແລ້ວເຂົາເຈົ້າຈະເຂົ້າໝູ່ບ້ານເລີຍນະ. ໂອ້ ເຂົາເຈົ້າມາກັນຫຼາຍຄົນເດ້ ທັງໝູ່ບ້ານເລີຍ. 1 ຊົ່ວໂມງໃນການ ປະມານ 1 ຊົ່ວໂມງ ໃຊ້ເວລາໃນການຍ່າງນະທຸກຄົນເອີຍ. ມັນໜ້າຈະຮອດພີ້ເລີຍ 1 ຊົ່ວໂມງນະ. ຕອນນີ້ເຂົາເຈົ້າກໍພາກັນຢູ່ພຸ້ນ ກະທັງຊົນລະວົນຢູ່ ຊົນລະວົນກັບສຽງເພງນະ. ເຂົາເຈົ້າຕ້ອງໄດ້ມັດເງິນໂດຍ ມັດແຂນໂດຍເງິນຄຳແບບນີ້ແຫຼະ. ໂອ້ ຜູ້ສາວ ເອີ ຈິເປືອຍຖ່າຍກະໂມເລີຍ. ໃນທີ່ສຸດພໍ່ລາມກໍມາແລ້ວເດ້ທຸກຄົນເອີຍ. ລຽບຮ້ອຍ ວຽກຢູ່ເຮືອນ. ນີ້ຄືພໍ່ລາມເລີຍ ອ້າຍເຮົາ. ເອົາ ເອົາ ບັດນີ້ສຳເລັດວຽກແຕ່ດົງ. ແອັກຊັນເລີຍທຸກຄົນເອີຍ. ເອົາ ເອົາ ໄປ. ເລ່ນເລີຍ ເລ່ນເລີຍ.ເຕະກະໂມດ ເຕະກະໂມດ ເຕະ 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 ເຫັນບໍ່? ປາໂຕກະໂມດ ປາດີ. ໂອ້ ມຶງກະໂມດ ເຕະລະກວຍສະລີ ເຕະ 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 ເຕະ. ຢ່າ ປາໂຕ ເອົາ ທຸກຄົນເອີຍ ຕອນນີ້ກໍໜ້າຈະຮອດເຮືອນ ໜ້າຈະຮອດເຮືອນເຈົ້າບ່າວແລ້ວ ຢູ່ພຸ້ນເລີຍ ທຸກຄົນເອີຍ. ປາ ເຂົາເຈົ້າຈະຟ້ອນເປັນສອງເພງສອງຢ່າງເລີຍທຸກຄົນເອີຍ. ໂອ້ ຕ້ອງຟ້ອນສອງເພງເລີຍ. ອັນນີ້ເປັນກຸ່ມໜຶ່ງນະ ທາງພຸ້ນແມ່ນກຸ່ມໜຶ່ງ. ຈົບໄປໜຶ່ງເພງ ຕອນນີ້ເຂົາເຈົ້າກໍພາເຈົ້າບ່າວເຈົ້າສາວຂຶ້ນເທິງເຮືອນເລີຍທຸກຄົນເລີຍນະ. ໜ້າຈະຫົດຕີນຫົດມືເລີຍຢູ່ຈຸດນັ້ນ ແຕ່ວ່າເຮົາອາດຈະຖ່າຍໃຫ້ທຸກຄົນໄດ້ເບິ່ງບໍ່ໄດ້ນະ ເຂົາເຈົ້າຫົດຕີນຫົດມື. ໜ້າຈະຂຶ້ນເທິງເຮືອນໝົດແລ້ວ ເຈົ້າບ່າວເຈົ້າສາວ. ສົ່ງເຈົ້າສາວໄປເຮືອນເຈົ້າບ່າວພຸ້ນນະເດີ. ໃຫ້ຢູ່ດີມີແຮງເນາະ ສຸກສັນອາຍຸວາເດີພີ່ນ້ອງເອີຍ. ເຂົາເຈົ້າໜ້າຈະຫົດຕີນຫົດມືໄດ້ຢູ່ຈຸດນັ້ນທຸກຄົນເລີຍ ຫົດຕີນນະ ຫົດຕີນເອົາ ຫົດຕີນຫົດຫຍັງນີ້ແຫຼະ ເພື່ອທີ່ເຂົາເຈົ້າຊິຂຶ້ນເຮືອນໄດ້. ເອົາ ຕອນນີ້ກໍພາກັນຂຶ້ນເຮືອນແບບນີ້ແຫຼະທຸກຄົນເອີຍ. ໜ້າຈະຂຶ້ນເທິງເຮືອນຂອງເຂົາເຈົ້າເລີຍ. ເອົາ ເປັນຈັ່ງໃດລະ ທຳມະດາເຮົາ ແຊມຕອນມາທາງເຈົ້າສາວເຮົາ ຈັ່ງໃດລະ. ຄົນກໍຫຼາຍຢູ່ເດ້ ເຂົາເຈົ້ານັ່ງກິນເຫຼົ້າກິນເບຍຕາມນີ້ເລີຍນີ້. ອໍ ແຕ່ຜູ້ສາວເລີຍ ຜູ້ ສໍລະວົນ ສໍລະວົນທັງຜູ້ສາວເລີຍນີ້. ເອົາ ທຸກຄົນເອີຍ ຕອນນີ້ກະບ່າວເຄຍັງຢູ່ທີ່ໝູ່ບ້ານທີ່ກຳລັງມີງານແຕ່ງ ຫຼືວ່າກຳລັງງານສົ່ງນາງເລີຍກໍວ່າໄດ້ນະ. ທາງພຸ້ນກະໜ້າຈະມີສຽງເພງສຽງຕູອີ່ຫຍັງບຶມໆຢູ່ທຸກຄົນເອີຍ. ໂອ້ ຕັ້ງຫວາຍຕັ້ງຫຍັງ ບາງທີເຂົາເຈົ້າກໍໜ້າຈະຈັດຮອບລຳວົງໃນຍາມກາງເວັນເລີຍກໍວ່າໄດ້ເດ້. ທາງພຸ້ນນະ ເຂົາເຈົ້າກຳລັງຈະຜູກແຂນຜູກຫຍັງເລີຍ. ນີ້ຜູ້ສາວ ເລະນີ້ຕະບົນ ຕະບົນປວນບໍ່? ບໍ່ໄດ້ຟ້ອນບໍ່? ນະ ເຫັນບໍ່? ອ້າວ ປວນບໍ່? ນຸ່ມປວນນະໜູອາເກ ຍາຕາຈຸໂດຍ. ລະເວນເຮົາຍາ ຈາກລະເວນເຮົາ ຈາກຕະແກງມາ ຜູ້ ໄປ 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 ສະລີ ໄປ ໄປ. ໂອ້ ເກີບຫຼານສາວກູ ປາດໂທ້ ສະພາບເກີບນີ້ ໂອ້ຍ ຍ່າງຕາມທາງຕ້ອງໄດ້ຖືເກີບແບບນີ້. ໂອ້ ສຽງເພງບຶ້ມໆໆຢູ່ທຸກຄົນເອີຍ ໜ້າຈະແມ່ນດີເຈແດນນີ້ຫຍັງແຫຼະ ເຂົາເຈົ້າກຳລັງຟ້ອນກຳລັງຫຍັງເລີຍຕົງນີ້. ສ່ວນຜູ້ສາວກໍ ເຂົາເຈົ້າກຳລັງໄປຊວນຜູ້ສາວອີຫຍັງທາງພຸ້ນ. ຮອບເຈົ້າບ່າວເຈົ້າສາວເຂົາເຈົ້າຈະບໍ່ໄດ້ຟ້ອນອີຫຍັງເດ້ທຸກຄົນເອີຍ. ພຸ້ນແຫຼະ ເຂົາເຈົ້າຟ້ອນ ເຂົາເຈົ້າເຕັ້ນຢູ່ຈຸດນັ້ນແຫຼະ. ເຮົາຕ້ອງໄປໃຫ້ທຸກຄົນໄດ້ເບິ່ງຢູ່ຝັ່ງນັ້ນເລີຍກໍໄດ້ເດ້. ໄປ ເຂົາເຈົ້າປະກາດເດ້. ເຕັມມີດເດ້. ຕ້ອງໄດ້ເຂົ້າຈຸດນີ້ເນາະ. ຮະ ໜຸ່ມບວນເຫຼີ? ອັນນີ້ແມ່ນບ່ອນເຂົາເຈົ້າດູດນ້ຳແຕ່ງຢູ່ຄົວກິນເລີຍຈຸດນີ້. ເອົາໝູດເພິ່ນປະກາດເລີຍ. ໂອ້ ເຂົາເຈົ້າກຳລັງປະກາດ ກຳລັງປະກາດ. ແຕ່ກໍມອງເລີຍ ຜູ້ສາວ ຜູ້ສາວທຸກຄົນ ໄປ ໄປ ໄປ. ເອົາ ເປັນຈັ່ງໃດອະ ທ່ານເອງ ຊອກຫາເດີ ບໍ່ໄດ້ຢາກມ່ວນຢາກຊື່ນ. ໂອ້ ອັນນີ້ບ່ອນເຂົາເຈົ້າຈະຈັດຮອບເລີຍ ຈັດຮອບຍາມກາງເວັນເລີຍ. ເຈົ້າພາບບໍ່? ເຈົ້າພາບກ່ອນບໍ່? ເອົາ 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 ເສັດເລີຍ ດີ ເຕັມໄປດ້ວຍຜູ້ສາວເລີຍ ຢູ່ດີ. ອ້າວ ໃຫ້ສົມກຽດເລີຍ ບັດຕາເພນແນ່ເນາະ. ໂອ້ ດູເວງບໍ່ໄດ້ຈ້າເນາະ. ໃຫ້ສົມກຽດເລີຍ ຜູ້ສະໜັບສະໜູນນະ ສະໜັບສະໜູນນະ ກັບຜູ້ທີ່ສ້າງຄອບຄົວໃໝ່ເພິ່ນເອີຍ ຫຼືວ່າສົມລົດໃໝ່ກັບແມ່ນເພິ່ນເອີຍ. ໂອ້ຍ ຢ່າສຸບັງເຮົາ ມານຳ ມານຳມາແຫຼະ ມານຳ 2000 ໂອ້ ອັນໜຶ່ງ 2000 ເລີຍທຸກຄົນເອີຍ. ເພິ່ນຂາຍ ວາງຂາຍໃນລົດ. ແມ່ຄ້າ ແມ່ຫົກໝື່ນບໍ່? ໂອ້ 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 ເດັກເຍອະ. ເອົາແລ້ວນະ ເອົາ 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 ເຊີນ ເຊີນ. ເອົາ ເອົາ ທັງເຈົ້າສາວທັງໝາ ກຳລັງປະກາດເອີ້ນຫາໃຫ້ຄົນເຂົ້າມາຟ້ອນລຳວົງອີ່ຫຍັງທຸກຄົນເອີຍ. ເຂົາເຈົ້າຈະຟ້ອນລຳວົງຢູ່ຈຸດນັ້ນເລີຍນະ. ມີປັບເພງປັບຫຍັງພຸ້ນ ຫຼາຍໆຄົນຢູ່ ເຂົາເຈົ້າກຳລັງ ເພິ່ນຈ້າໂດຍໄໝ ວ່າ ອັນນີ້ຄືຕະຫຼາດຕະລີຂອງເຂົາເຈົ້ານະ. ທຸກຄົນເອີຍ ເຂົາເຈົ້າມາວາງຂາຍຢູ່ແຖວນີ້ນະ ຂາຍໂກ ຂາຍຈອກ ຂາຍຈາມອີ່ຫຍັງນີ້ແຫຼະ. ໂອ້ ທາງພຸ້ນເລີຍ. ກຳລັງຍິນເບຍຍິນຫຍັງໃຫ້ແຕ່ລະໝູ່ຄູ່ແຕ່ລະຄົນເລີຍນະ. ຫຼັງຈາກນີ້ເຂົາເຈົ້າກະຊິອອກຟ້ອນອອກຫຍັງນີ້ແຫຼະ. ເປົ່າ ເຂົາເຈົ້າພາກັນນັ່ງເປັນແຖວເປັນໂຕະແບບນີ້ເລີຍ. ຜູ້ສາວກິນເບຍນີ້ ວ້າວໂຕ ມາໄດ້ຊິຈັດງານລະບອກລະບົກພຸ້ນລະເດີ ເອີຍ. ຢູ່ທາງພຸ້ນກໍໜ້າຈະມີສຽງຕູ້ສຽງເພງສຽງຫຍັງຢູ່ ແຕ່ວ່າຕອນນີ້ບ່າວເຄມາຢູ່ຈຸດນີ້ນະ ໄດ້ຫຍັບອອກຈາກຈຸດບ່ອນທີ່ມີສຽງເພງສຽງຫຍັງທຸກຄົນເອີຍ. ນີ້ດອກໄມ້ ໂອ້ ດອກໄມ້ບານ ແຕ່ວ່າມັນມີຂໍ້ເສຍຢ່າງໜຶ່ງ ດອກໄມ້ມັນມີອັນນັ້ນ ກົກມັນມີໜາມມີຫຍັງຢູ່ແຖວນີ້ທຸກຄົນເອີຍ. ນີ້ ມັນເປັນໜາມເລີຍແຖວໆນີ້ ແຕ່ວ່າງາມເດ້. ນີ້ຄື ເອົາ ດຽວນີ້ກຳລັງຍ່າງໄປ ກຳລັງຍ່າງໄປຕາມໝູ່ບ້ານເລີຍຊ່ວງນີ້ນະ. ເປັນໝູ່ບ້ານຊົນນະບົດ ຊົນເຜົ່າບຣູ ຊື່ບ້ານກໍເປັນບ້ານລະອໍ ບ້ານລະອໍ ເມືອງເຊໂປນນະ. ຢູ່ບ້ານລະອໍກໍໜ້າຈະແມ່ນເຈົ້າບ່າວ ຢູ່ບ້ານນາຫົວນ້ຳໜ້າຈະແມ່ນເຈົ້າສາວເນາະ. ທຸກຄົນນະ ເອົາ ກາງໝູ່ບ້ານເລີຍ. ໂອ້ ໂມ ຜູ້ສາວ ເອົາ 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 ເອົາເລີຍ ຈະເລີຍ ເຂົາເຈົ້າເອີ້ນກິນເຂົ້າ ທຸກຄົນນະ. ເປັນເຮືອນອ້າຍນ້ອງເບິດແຖວນີ້ນະ. ຕາຈຸດອຍ ຢູ່ອະ ນະ ຕະວົນປະຈາ ເນາະ ຍັງບໍ່ທັນໄດ້ກິນເຂົ້າ. ໂອ້ ນີ້ເປັນດອກແຄມດອກຫຍັງໄດ໋. ລະດູນີ້ມາຮອດແລ້ວ ຮອດລະດູກອກລະດູການເກັບດອກແຄມດອກຫຍັງແລ້ວທຸກຄົນເອີຍ. ນີ້ ເຂົາເຈົ້າມາຕາກມາຫຍັງຢູ່ແຖວນີ້ນະ. ມັນໜ້າຈະສອງສາມມື້ມັນຈຶ່ງແຫ້ງ ສອງສາມມື້ເຮົາຈະໄດ້ຂາຍ. ນີ້ ໄມ້ຟາງເຂົາເຈົ້າຢາກເຮັດຝາເຮືອນຝາຊານ ແລະກະເຮັດເລົ້າເຂົ້າ ຝາເລົ້າເຂົ້າ ຝາຫຍັງເດ້. ທຸກຄົນເອີຍ ມາ